າຍດີເນາະ, ມື້ນີ້ເຮົາຈະມາຮຽນຕໍ່ກຸ່ມທີສີ່ເນາະ, ກຸ່ມ Quick Selection Tool ເນາະ, ຈະມາຕໍ່ເຄື່ອງມື Magic Wand Tool ເນາະ. Magic Wand Tool ກໍຊ່ວຍເລືອກພື້ນທີ່ທີ່ມີຄ່າສີເໝືອນກັນເນາະ, ຄ່າສີເທົ່າກັນເນາະ. ຄືຕົວຢ່າງເນາະ, ອັນນີ້ສີຊົມພູເນາະ, ເຮົາເລືອກປຶບ ມັນກໍຈະເລືອກເອົາແຕ່ສີຊົມພູເນາະ. ເວລາເຮົາຢາກຖອກສີອື່ນໃສ່ ເຮົາກໍຖອກໃສ່ໄດ້ເນາະ, ກໍຄືມັນຈະຖອກໃສ່ໃນພື້ນທີ່ທີ່ເຮົາເລືອກ ງ່າຍເນາະ. ຄີລັດກໍຄື W ເຮົາກໍສາມາດເລືອກແນວນີ້ ແບບນີ້ ແບບນີ້ເນາະ. ງ່າຍເນາະ, ເລືອກທາງນອກແມ່ນບໍ່ ກໍຈະຈັບແຕ່ເອົາແຕ່ທາງນອກເປັນສີຂາວ, ເລືອກທາງໃນ ຈັບທາງໃນ ງ່າຍເນາະ. ບາດນີ້ເຮົາມາເບິ່ງໃນການປັບແຕ່ງຮູບເນາະ, ກໍຄືການໃຊ້ເຄື່ອງມື Magic Wand Tool ເນາະ, ມັນຈະໃຊ້ເລືອກຄ່າສີທີ່ມັນຄືກັນເນາະ, ເຊັ່ນເລືອກຂ້າງນອກ. ດຽວນີ້ເຮົາຈັບແບກກຣາວ ລືມໄປ. ບາດນີ້ເຮົາຈະມາເລືອກທາງໃນເນາະ, ເລືອກຫຼັງຄານີ້. ອັນນີ້ສີມັນຢາກ ຄ່າສີມັນຕ່າງກັນເນາະ, ຢູ່ນີ້ສີໜຶ່ງຕ່າງຫາກເນາະ, ເຫັນບໍ່? ເວລາເຮົາຢາກຖອກສີໃຫ້ມັນຄືກັນເນາະ, ເວລາຢາກຖອກສີໃຫ້ມັນຄືກັນ ປຸ່ມ I ເນາະ, ຄີບອດ I ກໍຄືດູດສີຕົວນີ້ເນາະ. ບັດນີ້ເຮົາມາກົດຄີບອດ G ຄີລັດ G ກໍຄືທັງສີຕົວນີ້ ມາຖອກໃສ່ ສີມັນກໍຈະຄືກັນເນາະ. ສີມັນຢາກຕ່າງກັນເນາະ. ອັນນີ້ຈະກາຍເປັນສີດຽວກັນແລ້ວເນາະ ບັດນີ້. ບັດເຮົາມາຈັບ ບັດນີ້ມັນກໍຈັບໝົດເລີຍເນາະ, ກໍຄືເປັນສີດຽວກັນ. ຕົວຢ່າງທາງໃນນີ້ເນາະ, ອັນນີ້ກໍສີໜຶ່ງ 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 ອັນນີ້ກໍສີໜຶ່ງເນາະ. ຈັບ ອັນນີ້ສີໜຶ່ງຕ່າງຫາກເນາະ, ອັນນີ້ສີໜຶ່ງ. ເວລາຈັບອັນນີ້ເນາະ, ງ່າຍເນາະ.